ທີມອບຮັບ ແລະ ເປີດການນຳໃຊ້ອາຄານໂຮງຮຽນປະຖົມສົມບູນສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ພາຍຫຼັງທີ່ໄດ້ສຳເລັດການກໍ່ສ້າງ ແລະ ປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບໍລິສັດ ລາວສະແຕນດາດ ຄອນໂທຣລ ຈຳກັດ. ພິທີໄດ້ຈັດຂຶ້ນໃນວັນທີ 12 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີລັດຖະມົນຕີ, ຮອງລັດຖະມົນຕີ, ອຳນາດການປົກຄອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງອາຄານຮຽນໂຮງຮຽນປະຖົມສົມບູນສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ເປັນຂອງຂວັນຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີມູນຄ່າລວມທັງໝົດຈຳນວນເກືອບ 5 ຕື້ກີບ, ເຊິ່ງໄດ້ລະດົມທຶນຈາກບັນດານັກທຸລະກິດ ເພື່ອມາອຸປະຖຳຊ່ວຍເຫຼືອ, ໂດຍແມ່ນບໍລິສັດ ລາວສະແຕນດາດ ຄອນໂທຣລ ຈຳກັດ, ເຊິ່ງມີໜ້າວຽກຂອງໂຄງການຄືດັ່ງນີ້. ວຽກກໍ່ສ້າງອາຄານຮຽນໜຶ່ງຊັ້ນ ຫົກຫ້ອງຮຽນໜຶ່ງຫຼັງ, ມີຂະໜາດ 9 ຄູນ 48 ແມັດ, ພ້ອມເຟີນີເຈີ ແລະ ອຸປະກອນໄຟຟ້າຄົບຊຸດ. ວຽກກໍ່ສ້າງຫ້ອງນ້ຳລວມຍິງຊາຍໜຶ່ງຫຼັງ, ມີສີ່ຫົວສ້ວມ, ມີຂະໜາດ 3.20 ແມັດ ຄູນ 6 ແມັດ, ພ້ອມອຸປະກອນ ແລະ ໄຟຟ້າຄົບຊຸດ. ວຽກກໍ່ສ້າງໃໝ່ ແລະ ສ້ອມແປງຮົ້ວກຳແພງເກົ່າ, ກໍ່ສ້າງໃໝ່ 246 ແມັດ, ສູງ 2 ແມັດ, ສ້ອມແປງຄືນ 326 ແມັດ. ວຽກປັບປຸງຍົກລະດັບເດີ່ນ 5,000 ກວ່າຕາແມັດ ແລະ ປັບປຸງສ້ອມແປງອາຄານເກົ່າໜຶ່ງຫຼັງ. ບັນດາກິດຈະກຳ ແລະ ໜ້າວຽກຂອງໂຄງການ ໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ວັນທີ 8 ກັນຍາ 2025 ເປັນຕົ້ນມາ, ຮອດວັນທີ 8 ມີນາ 2026 ສຳເລັດ 100 ສ່ວນຮ້ອຍ, ລວມໄລຍະເວລາການກໍ່ສ້າງທັງໝົດ 180 ວັນ, ໂດຍແມ່ນບໍລິສັດພູທອນພັດທະນາຄົບວົງຈອນຈຳກັດຜູ້ດຽວ ເປັນຜູ້ຈັດຕັ້ງປະຕິບັດ. ນອກຈາກບັນດາໜ້າວຽກທີ່ນອນຢູ່ໃນແບບແລ້ວ, ບໍລິສັດພູທອນພັດທະນາຈຳກັດຜູ້ດຽວ ຍັງໄດ້ປະກອບສ່ວນກໍ່ສ້າງເພີ່ມເຕີມ ແລະ ຊ່ວຍເຫຼືອໂຮງຮຽນຕື່ມອີກ, ເຊິ່ງມີບັນດາໜ້າວຽກກໍ່ສ້າງຕິດຕັ້ງເສົາຫຼັກທຸງ, ປັບພື້ນເດີ່ນໜ້າກຳແພງດ້ານໜ້າຂອງໂຮງຮຽນ, ປູກະໂລ້ຫ້ອງຮຽນອະນຸບານໜຶ່ງຫ້ອງ, ໂນ້ດບຸກໜຶ່ງເຄື່ອງ, ຕູ້ລຳໂພງໜຶ່ງໜ່ວຍ, ລວມມູນຄ່າທັງໝົດ 33 ລ້ານກວ່າກີບ. ໂຄງການດັ່ງກ່າວແມ່ນເກີດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງການນຳແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງທ່ານ ສອນໄຊ ສີພັນດອນ ຍາມໃດກໍເປັນຫ່ວງເປັນໃຍນຳອະນາຄົດຂອງລູກຫຼານນັກຮຽນ, ໄດ້ເລັງເຫັນຄວາມຈຳເປັນ ແລະ ຮີບດ່ວນດັ່ງກ່າວ ໃຫ້ມີສະພາບແວດລ້ອມບ່ອນຮຽນທີ່ດີ, ຈຶ່ງໄດ້ລະດົມທຶນຈາກພາກສ່ວນສັງຄົມ ມາຊ່ວຍພັດທະນາກໍ່ສ້າງອາຄານຮຽນຫຼັງໃໝ່ຈົນສຳເລັດ ແລະ ມອບຮັບ ພ້ອມດ້ວຍເປີດນຳໃຊ້ອາຄານຮຽນຢ່າງເປັນທາງການ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ມອບເຄື່ອງອຸປະກອນການຮຽນການສອນໃຫ້ແກ່ໂຮງຮຽນດັ່ງກ່າວ ເປັນຕົ້ນ ຄອມພິວເຕີ, ອຸປະກອນການຮຽນການສອນ, ອຸປະກອນກິລາ ແລະ ອື່ນໆຕື່ມອີກ, ເພື່ອເປັນການຍ້ອງຍໍສັນລະເສີນບຸກຄົນທີ່ມີຜົນງານດີເດັ່ນ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນການປະກອບສ່ວນພັດທະນາປະເທດຊາດ, ຊຶ່ງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດ ຄອນໂທຣລ ຈຳກັດ ໃນຖານະນັກທຸລະກິດທີ່ມີຜົນງານດີເດັ່ນໃນການປະກອບສ່ວນທຶນຮອນສ່ວນຕົວເຂົ້າໃນໂຄງການກໍ່ສ້າງ ແລະ ປັບປຸງໂຮງຮຽນປະຖົມສີວິໄລ, ລວມມູນຄ່າການຊ່ວຍເຫຼືອທັງໝົດເກືອບ 5 ຕື້ກີບ, ເຊິ່ງຜົນງານດັ່ງກ່າວຖືເປັນການປະກອບສ່ວນອັນສຳຄັນຍິ່ງເຂົ້າໃນການສ້າງສາພັດທະນາພື້ນຖານໂຄງລ່າງດ້ານການສຶກສາຢູ່ທ້ອງຖິ່ນ, ຊ່ວຍສ້າງໂອກາດໃຫ້ເດັກນ້ອຍລາວໄດ້ມີສະຖານທີ່ຮຽນຮູ້ທີ່ທັນສະໄໝ ແລະ ປອດໄພ.